ສະບາຍດີທຸກຄົນ, ມື້ນີ້ມາພົບກັນອີກກັບ OT Tailor. ຂ້ອຍເຊື່ອວ່າທຸກຄົນເຄີຍເຈີມາ. ເຮົາເບິ່ງຄລິບຟັງເພງໄປດີໆ ມີໂຄສະນາຂຶ້ນມາ, ໂອ້ຍ ລຳຄານເດ້. ມື້ນີ້ເຮົາຈະພາກັນໄປປິດມັນຊະເລີຍ. ມື້ນີ້ເຮົາຈະປິດທັງໂຄສະນາ ທັງເຟສບຸກ ແລະ ຢູທູບ ຈົບໃນຄລິບດຽວ. ຈະພາໄປເຟສບຸກກ່ອນ. ກ່ອນອື່ນເຮົາເຂົ້າໄປບຣາວເຊີ ກູເກີໂຄຣມ ແລ້ວຄົ້ນຫາຄຳວ່າ ແອັດບລັອກ ແອັດບລັອກໂຄຣມ ກົດເຂົ້າໄປ. ແລ້ວກໍເລື່ອນລົງ ເຂົ້າມາກົດລິງຕົວນີ້ ປັບ Add to desktop ກົດປຶບ Add to desktop ມາປາມັນໂຫຼດ, ໂຫຼດແລ້ວປຶບ ມັນຈະຂຶ້ນແນວນີ້ ຂຶ້ນມາຖືກຢູ່ນີ້ ຖືວ່າສຳເລັດແລ້ວຕົວນີ້. ຕໍ່ໄປເຮົາຈະເຂົ້າໄປເຟສບຸກ. ມາສາມຂີດ ເລື່ອນລົງໄປຕັ້ງຄ່າ ແລະ ຄວາມເປັນສ່ວນໂຕ ເຂົ້າໄປຕັ້ງຄ່າ ເລື່ອນລົງມາຫາຄຳວ່າໂຄສະນາ ເລື່ອນລົງໄປ ເລື່ອນລົງໄປ ນີ້ເຫັນລະ ໂຄສະນານີ້ ເຂົ້າໄປການກຳນົດລັກສະນະໂຄສະນາ ເລື່ອນລົງຫາຄຳວ່າການຕັ້ງຄ່າໂຄສະນາ ນີ້ໂຕນີ້ ສາມໂຕຫຼັກໆນີ້ ໂຄສະນາທີ່ອ້າງອີງຂໍ້ມູນຈາກພາດເນີ ກົດເຂົ້າໄປ ລູກສອນນີ້ເຂົ້າໄປປຶບ ດຳເນີນການຕໍ່ ນີ້ ອະນຸຍາດນີ້ ປິດມັນປຶບ ບໍ່ຕ້ອງອະນຸຍາດ ບັນທຶກ ກົດຮຽບຮ້ອຍ ປັບ ນີ້ຈະເຫັນບໍ່ ຄຳວ່າອະນຸຍາດມັນຍັງຢູ່ ແຕ່ເຮົາຕ້ອງຣີເຟຣຊມັນ ແລ້ວມັນຈຶ່ງຈະຂຽນວ່າບໍ່ອະນຸຍາດ ນີ້ເຫັນບໍ່? ຕໍ່ໄປເຮັດຄືກັນ ຕົວນີ້ເຂົ້າໄປສາມຫຼ່ຽມ ເລື່ອນລົງ ມາໃຊ້ ແລ້ວກໍກົດກັບ ເຮົາກໍຣີເຟຣຊບາດດຽວເນາະ ເຮົາໄປຕົວທີສາມເລີຍ ໂຄສະນາທີ່ມີກິດຈະກຳທາງໂຊຊຽວຂອງຄຸນນີ້ ເຂົ້າໄປຊ້ຳ ເລື່ອນລົງມາ ໄມ່ອະນຸຍາດທຸກຄົນ ໝາຍຖືກໃສ່ ແລ້ວກໍກົດກັບ ແລ້ວເຮົາມາຣີເຟຣຊພ້ອມກັນບາດດຽວ ມັນຈະເຫັນວ່າໄມ່ອະນຸຍາດທັງໝົດ ຣີເຟຣຊ ນີ້ ໂຕທີໜຶ່ງ ໂຄສະນາອ້າງອີງຈາກຂໍ້ມູນພາດເນີນີ້ ໄມ່ອະນຸຍາດແລ້ວ. ໂຕທີສອງ ໂຄສະນາທີ່ອ້າງອີງຈາກກິດຈະກຳທີ່ຄຸນທຳບົນເຟສຜະລິດຕະພັນນີ້ຄັບ ໄມ່ອະນຸຍາດ. ໂຄສະນາໂຕທີສາມກໍໄມ່ອະນຸຍາດ. ສະແດງວ່າຕັ້ງສາມໂຕນີ້ຖືວ່າເສັດສິ້ນ. ມານີ້ ຂອບໃຈ ແຕ່ວ່າເຮົາຍັງບໍ່ພຽງພໍ ເຂົ້າໄປບອກອີກຕົວໜຶ່ງ ກໍຄືວ່າເຂົ້າໄປຊ່ອນຫົວຂໍ້ໂຄສະນານີ້ປັບ ນີ້ເຮົາຢາກຊ່ອນໂຄສະນາເພີ່ມເຕີມ ຄືເປັນເຄື່ອງດື່ມ ແລະ ແອລກໍຮໍນີ້ ເຂົ້າໄປເລີຍ ຖາວອນມັນເລີຍຕົວນີ້ ໂຄສະນາກ່ຽວກັບແອລກໍຮໍນີ້ ພໍ່ແມ່ບໍ່ ຈັດໄປເລີຍ ລ້ຽງສັດກໍຈັດໄປ ຖາວອນມັນເລີຍ. ສ່ຳນີ້ ສິ່ງລົບກວນ ມັນກໍຈະບໍ່ເກີດກັບໂທລະສັບຂອງເຮົາ. ຖ້າຜູ້ໃດເຮັດໄດ້ ຫຼືວ່າບໍ່ໄດ້ ກໍຂໍຄອມເມັນລົງກ້ອງຄລິບ ມີຫຍັງຈະຕອບທຸກໆຄອມເມັນ ແລະ ຖ້າເຮັດໄດ້ ຊ່ວຍບອກໝູ່ຕໍ່ໆແດ່. ຢ່າລືມກົດຕິດຕາມ ກົດຖືກໃຈ ຖ້າເປັນໄປໄດ້ຂໍກົດແຊໃຫ້ກໍດີເນາະ. ຂອບໃຈທີ່ຕິດຕາມ.